ນັກສຶກສາທິດສະດີຊັ້ນຕົ້ນ 45 ວັນ ຊຸດທີ 3 ເມືອງເຊໂປນ ແຂວງສະຫວັນນະເຂດ ໄປທັດສະນະສຶກສາຢູ່ເມືອງຫົງຫົວ ແຂວງກວາງຈີ ສສ ຫວຽດນາມ. ໃນວັນທີ 19 ເມສາ 2017 ທີ່ຜ່ານມາ, ທ່ານ ຄຳຫຼ້າ ພົມວິໄຊ ຮອງເຈົ້າເມືອງເມືອງເຊໂປນ ແຂວງສະຫວັນນະເຂດ ສປປ ລາວ ພ້ອມຄະນະນຳພານັກສຶກສາທິດສະດີການເມືອງການປົກຄອງຊັ້ນຕົ້ນ ໃນໄລຍະ 45 ວັນ ຈຳນວນ 73 ສະຫາຍ ສຳເລັດການສຶກສາໄປທັດສະນະສຶກສາແລກປ່ຽນບົດຮຽນຢູ່ເມືອງຫົງຫົວ ແຂວງກວາງຈີ ສສ ຫວຽດນາມ, ເຊິ່ງໄດ້ຮັບການຕ້ອນຮັບຈາກທ່ານ ຫົວ ວັນຊິງ ຄະນະປະຈຳພັກເມືອງ, ຮອງເຈົ້າເມືອງຫົງຫົວ, ທັງເປັນປະທານສະພາສະມາຊິກເມືອງຫົງຫົວ ແຂວງກວາງຈີ ສສ ຫວຽດນາມ ພ້ອມຄະນະດ້ວຍໄມຕີອັນອົບອຸ່ນ. ຈາກນັ້ນກໍໄດ້ຮ່ວມພົບປະ ຖອດຖອນບົດຮຽນລະຫວ່າງສອງເມືອງ ເຊິ່ງຈັດຂຶ້ນທີ່ຫ້ອງວ່າການເມືອງຫົງຫົວ ແຂວງກວາງຈີ ສສ ຫວຽດນາມ. ໃນກອງປະຊຸມກໍໄດ້ຜັນປ່ຽນກັນຂຶ້ນປະກອບຄຳຄິດຄຳເຫັນຂອງແຕ່ລະຝ່າຍ, ເຊິ່ງໄດ້ຍົກໃຫ້ເຫັນຫຼາຍບັນຫາ, ໂດຍສະເພາະວຽກງານທາງດ້ານເສດຖະກິດລະຫວ່າງສອງເມືອງ, ການຊີ້ນຳນຳພາພັກ, ຄະນະປົກຄອງເມືອງ, ຄົ້ນຄວ້າປຶກສາຫາລື, ຊອກຫາວິທີແກ້ໄຂຂໍ້ຄົງຄ້າງຢ່າງກົງໄປກົງມາ ແລະ ໄດ້ເປັນເອກະພາບຮັບຮອງເອົາຂໍ້ສະເໜີຂອງແຕ່ລະຝ່າຍ, ໂດຍສະເພາະການຈັດຕັ້ງປະຕິບັດກົດລະບຽບ, ແນວທາງນະໂຍບາຍຂອງພັກລັດ, ການພົບປະແລກປ່ຽນລະຫວ່າງສອງເມືອງ ແລະ ໃນພິທີການ ທັງສອງເມືອງກໍໄດ້ມອບຂອງຂວັນທີ່ລະລຶກ. ຈາກນັ້ນ, ທ່ານ ຫົວ ວັນຊິງ ພ້ອມຄະນະກໍໄດ້ນຳພາທີມງານທ່ານຮອງເຈົ້າເມືອງ ພ້ອມດ້ວຍນັກສຶກສາໄປຢ້ຽມຢາມເບິ່ງສະຖານທີ່ກຸ່ມບ້ານຜະລິດຄອບຄົວຕົວແບບບ້ານກະຕັງ, ຢ້ຽມຢາມໂຮງຮຽນກິນນອນ ແລະ ໄປທັດສະນະເບິ່ງສະຖານທີ່ເດີ່ນຍົນຕະເກີນ ແລະ ຮ່ວມພາເຂົ້າສາມັກຄີມ່ວນຊື່ນຕາມຮີດຄອງປະເພນີ.